ເປັນປະເພນີອັນໜຶ່ງອັນດີງາມຂອງລາວເນາະ ມູນລາວ ເປັນມູນເຊື້ອເກົ່າເນາະ ທີ່ເຄີຍປະພຶດປະຕິບັດກັນມາຕັ້ງແຕ່ສະໄໝພະພຸດທະການພຸ້ນແຫຼະເນາະ ແຕ່ອະດີດຕະການ ຫຼືວ່າແຕ່ສະໄໝປູ່ຍ່າຕາຍາຍເນາະ ຂອງພວກເຮົາທີ່ໄດ້ສ້າງຂຶ້ນເນາະ ຈົນຮອດປັດຈຸບັນນີ້ ລູກຫຼານຂອງພວກເຮົາເນາະ ກໍໄດ້ນຳພາກັນສືບຕໍ່ເປັນປະເພນີອັນດີງາມອີກອັນໜຶ່ງຂອງມູນເຊື້ອຂອງລາວເຮົາເນາະ. ອັນນີ້ຄືງານບຸນກອງເຂົ້າເນາະ ເພິ່ນເອີ້ນວ່າບຸນກອງເຂົ້າເປືອກເນາະ ແຕ່ລະເຮືອນເນາະ ກໍຈະໄດ້ເອົາເຂົ້າມາສົມທົບກັນເນາະ ຫຼືວ່າເຮືອນລະຖາງບໍ່ ຈັ່ງຊີ້ ເຮືອນລະສອບບໍ່ເນາະ ເອົາມາສົມທົບໃສ່ບ່ອນດຽວກັນເນາະ ຄືຮອດຍາມບຸນປະເພນີນີ້ເນາະ ເຮົາກໍຈະໄດ້ຈັດຂຶ້ນເນາະ ແຕ່ລະປີໄດ້ຈັດຂຶ້ນເນາະ ອັນນີ້ເປັນອັນໜຶ່ງເນາະ ທີ່ຮັກສາເອກະລັກໄວ້ເນາະ ເປັນບຸນ ກໍຕົກຢູ່ໃນຮີດ 12 ຄອງ 14 ເນາະ ຂອງລາວເຮົາເນາະ ທີ່ເຄີຍໄດ້ເຮັດກັນມາ. ຫຼືວ່າບໍ່ມີຫຍັງໃດເນາະ ມີແຕ່ຄຳຂອບໃຈ ແລະ ອວຍພອນໃສ່ໃຫ້ຢູ່ດີມີແຮງ. ສະຖານທີ່ວັດຢູ່ເນາະ ທີ່ເຮັດບຸນໃນມື້ນີ້ເນາະ ກໍຄືວັດບ້ານບຶງໄຊເນາະ ເພິ່ນໄດ້ຈັດຂຶ້ນ ຢູ່ທີ່ວັດປ່າບຶງໄຊເນາະ ເພິ່ນໄດ້ຈັດຂຶ້ນ ມີງານ ມີວົງດົນຕີເນາະ ສຽບກັນຕະຫຼອດຄືນເນາະ ສອດແຈ້ງພຸ້ນແຫຼະເນາະ ໄດ້ມີການງານກອງບຸນເນາະ ມີກອງບຸນເພື່ອກອງບຸນເຂົ້າເປືອກ ກໍໄດ້ກອງບຸນ ມີກອງບຸນນຳ ກໍມີຫຼາຍໆຢ່າງເນາະ ເພິ່ນນຳມາສົມທົບກັນຢູ່ນີ້ ມີທັງເຂົ້າປຽກ ມີທັງເຝີ ເພິ່ນມາລ້ຽງເນາະ ໃນງານບຸນເຂົ້າເປືອກ ເພິ່ນໄດ້ເຂົ້າມາຈັດຢູ່ໃນຮີດ 12 ຄອງ 14 ເນາະ ຂອງລາວເຮົາ. ອັນນີ້ເປັນມູນເຊື້ອຂອງລຸ້ນປູ່ຍ່າຕາຍາຍເນາະ. ຂ້າງໃນກໍຈະມີເຂົ້າປຽກເນາະ.